ະບາຍດີພໍ່ແມ່ພີ່ນ້ອງ ມາພົບກັບຈອນນີ LTK ເດີ ອີກລະ. ມື້ນີ້ຊິມາຖ່າຍຢູ່ວັດໃຫ້ເບິ່ງ ວັດເມືອງວິຈິຕາ ລັດແຄນຊັສ. ນີ້ຄືວັດສິມໃໝ່ເພິ່ນ ງາມໂພດແລ້ວ. ສົງໄສເຂົາມີເພງບໍ່ຢູ່ໃນຫໍ. ເພິ່ນຫາກະສ້າງ ໝ່ອງປີປາຍນີ້ນະ ສ້າງ. ງາມບໍ່ເຈົ້າ? ເປັນພາກຍ່າງເລາະອ້ອມອີກ. ເຈົ້າເຮັດຫຍັງຢູ່ໃນນັ້ນ? ຮະ? ໂອ້ ນັ້ນເຮັດອັນນ່າ ງານບວດແຈກເຂົ້າ. ງານບວດ ແມ່ນໃຜບວດ? ທຳ ແຈກເຂົ້າ. ທຳ. ຄັນເຫັນໜ້າຊິຮູ້. ບວດສາມສີ່ຄົນ. ອັນນີ້ກໍອີກເປັນມຸມໜຶ່ງ. ໂອ້ ເບິ່ງຈັ່ງຊີ້ເນາະ ຄ່ອຍເຫັນເບິດເນາະ. ໂອ້ ມາທາງນີ້ລົດມັນບັງ. ອັນນັ້ນກໍເປັນ ປູ້ນ ຫໍແຈກໃໝ່ ເພິ່ນຫາກະສ້າງແລ້ວຫວ່າງໜຶ່ງນີ້. ນີ້ ເຂົ້າໄປໃນໃຫ້ເພິ່ນ. ວັດວິຈິຕາ ເມືອງວິຈິຕາ ລັດແຄນຊັສ. ກວ້າງເຕີບຢູ່ພີ່ນ້ອງ. ໂອ້ຍ ເພງເຂົ້າອີກແລ້ວບໍ່ ໄດ້ຊິເປີດເຮັດຫຍັງນັ້ນ. ອັດໄວ້ໃນປະຕູນະ. ງານບວດພີ່ນ້ອງ. ໄປເບິ່ງເພິ່ນສ້າງ. ດ້ານນີ້ ມຸມນີ້ ງາມຢູ່ມຸມນີ້. ຣີວິວວັດໃຫ້ເບິ່ງ ເຂົາເຈົ້າເຮັດສ້າງໄດ້ຄັກຢູ່. ມຸມໃກ້ບໍ່ເຫັນ ດຽວຈັກໜ້ອຍຊິອອກໄປຖ່າຍທາງໄກໆໃຫ້ເບິ່ງ. ງາມຢູ່ ມາເບິ່ງໃກ້ໆແລ້ວກໍງາມ. ຂ້ອຍກໍບໍ່ໄດ້ອັນນັ້ນປານໃດດອກ ຄົນເຂົາກໍມາຖ່າຍຮູບ ຖ່າຍຮູບ. ອັນນີ້ຕົກເປັນປະຕູໜ້າຂຶ້ນສິມ. ພີ່ນ້ອງ ຖ່າຍຮູບບໍ່? ເອີ ງາມຢູ່ຕົວລະ. ເອີ ຖ່າຍທາງໜ້າມັນເດ້. ຮະ? ດ້ານນີ້ ມຸມນີ້ ທາງອັນນ່າ ໝ່ອງເຂົາເຈົ້າຈອດນີ້ ມັນມີບຸນປີໃໝ່ ແລ້ວກະມີຕັ້ງແຕ່ເຂົາເຈົ້າເອົາຕູບມາໃສ່ຂາຍເຄື່ອງຂາຍຂອງທາງນີ້. ຍ່າງອອກໄປອັນນັ້ນ ດ້ານໜ້າໃຫ້ເບິ່ງ ດ້ານນອກ. ວັດຫຍັງ ຮູ້ຈັກກັນເດີພີ່ນ້ອງ. ວັດຢູ່ອາເມລິກາ. ໄດ້ສ່ຳນີ້ກະຫຼາຍເຕີບແລ້ວ. ອັນນີ້ກະເປັນ ສ່ວນທາງນີ້ກະເປັນບ່ອນຈອດລົດ ກວ້າງເຕີບຢູ່. ໄດ້ປະມານຈັກຄັນບໍ່ຮູ້. ວັດນີ້ກະຫາກະໄຄຂຶ້ນມາ 2 ປີຫຼັງ ການສ້າງສາ ການພັດທະນາ ວ່າມີຄູບາໃໝ່ມາປະຈຳຢູ່ນີ້ ເພິ່ນກະຮຽນສູງອີກ ຮຽນແບບທີ່ວ່າຮຽນຄໍລົມຄໍເລດໄດ້ ອາຈານໂຕນີ້ໄດ້. ເອົາລະເນາະພີ່ນ້ອງ ຄລິບນີ້ກໍຊິໄດ້ຈົບໄວ້ສ່ຳນີ້ລະ. ມັກກໍກົດໄລກົດແຊໃຫ້ແດ່ເດີ ກົດ Subscribe ໃຫ້ແດ່ ເພື່ອເປັນກຳລັງໃຈ. ບາຍ.